ຂ້ອຍປີ້ງບາງທີກໍ 30 ໄມ້ ໝົດແລ້ວກໍປີ້ງອີກ. ອໍ ຜູ້ສາວອາບນ້ຳຢູ່ລຸ່ມ ໃນຕັ້ງເຮືອນຕາມແຄມເຊນີ້ກໍຄັກເດ້ນີ້. ໂອ້ ສາຍພູນາງມານງາມຂະໜາດເລີຍ. ສົມມຸດວ່າເປັນຜູ້ບ່າວຢູ່ເມືອງໄທ ມັກບໍ່? ກັບເພິ່ນ ກໍມັກຄືກັນ. ໂດຍ ຄັນຜູ້ບ່າວຢູ່ອາເມລິກາເດ້ ຊິມັກຢູ່ບໍ່? ຢ້ານແລ້ວ. ຢ້ານ ຄືຢ້ານ. ເອົາ ສົມມຸດເພິ່ນເວົ້າຄວາມລາວໄດ້ເດ້? ເປັນເວົ້າຄວາມລາວ ຢ້ານໄປໄກ. ອໍ ຢ້ານໄປໄກ. ບໍ່ ສົມມຸດວ່າເພິ່ນຢາກມາຢູ່ນຳຢູ່ບ້ານນີ້ ຊິເອົາບໍ່? ກໍເອົາ. ເອົາເນາະ. ໂອ້ ໂຮງຮຽນປະຖົມສົມບູນບ້ານແກ້ງທອງ. ແນມເຫັນພູນາງມານ ງາມຂະໜາດເລີຍ. ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວລັດຄົນເດີນທາງ. ວິດີໂອນີ້ເດີນທາງມາຮອດໝູ່ບ້ານແກ້ງທອງ ເຂດຫ່າງໄກຈາກຕົວເມືອງປະມານ 20 ກິໂລແມັດ ເມືອງເຊໂປນ ແຂວງສະຫວັນນະເຂດ. ເປັນໝູ່ບ້ານແຄມແມ່ນ້ຳເຊໂປນ ແມ່ນ້ຳເຊໂປນໄດ໋ ໝູ່ບ້ານນີ້ໄດ໋ ຕິດກັບແມ່ນ້ຳເຊໂປນ ໄຫຼມາຈາກດິນແດນພຸ້ນແຫຼະ ມາທາງເມືອງສະໝວຍ ບໍ່ມາແຕ່ພຸ້ນແຫຼະ ມາແຕ່ຫວຽດ ມາແຕ່ທາງທິດຕາເວັນອອກ. ແລ້ວເຮົາຈະເບິ່ງວິຖີຊີວິດຂອງຊາວບ້ານໃນຍາມຕອນ 3-4 ໂມງເຢັນ ຕອນນີ້ນະ ພາຍໃນໝູ່ບ້ານ ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູ. ນີ້ຄືບໍ່ນ້ຳທຳມະຊາດກາງໝູ່ບ້ານ ສ່ຳວ່າບໍ່ນ້ຳທຳມະຊາດແລ້ວເດ້ພີ່ນ້ອງເອີຍ ຂຸດລົງເອົາແບບວິນເທດ. ຕັ້ງແຕ່ສະໄໝກ່ອນໆ ກໍເຄີຍເຮັດແບບນີ້ຫຼາຍສິບປີມາແລ້ວ. ເລິກບໍ່? ນ້ຳຍັງເລິກບໍ່? ໃສຢູ່ບໍ່? ນ້ຳໃສເນາະ. ໂອ້ ເລິກເນາະ ໄດ້ຢູ່ປະມານ 10 ແມັດ. ບໍ່ຮອດບໍ່? 7 ແມັດ. ເອົາລະ ເບິ່ງຄື 10 ແມັດ ກາງໝູ່ບ້ານ. ເດັກນ້ອຍຫຼິ້ນກິລາ. ຊາວບ້ານແຖບນີ້ຈະມີຄວາມຂະຫຍັນໝັ່ນພຽນຂະໜາດເລີຍເດ້ ເພາະວ່າເຂົາເຈົ້າທຳການກະເສດນີ້ ປູກຕົ້ນກ້ວຍນ້ຳວ້າ ສົ່ງຂາຍໃຫ້ພໍ່ຄ້າໃນເມືອງ ນຳເອົາເງິນມາໃຊ້ຈ່າຍໃນຄອບຄົວ ມາພັດທະນາຄອບຄົວ. ໝູ່ບ້ານນີ້ໄຟຟ້າເຂົ້າມາເຖິງຮຽບຮ້ອຍແລ້ວເດີທຸກຄົນເດີ. ສັນຍານອິນເທີເນັດນີ້ກະພໍໄດ້ຢູ່ ແຕ່ວ່າບໍ່ຢາກແຮງປານໃດ. ສ່ວນຫຼາຍເຮືອນຊານບ້ານຊ່ອງຂອງເພິ່ນກະຈະເປັນລັກສະນະເປັນເຮືອນແປ້ນຍົກສູງ. ພໍ່ຄ້າຊາວຂາຍແຕ່ໃນເມືອງເຂົ້າມາເຖິງໝູ່ບ້ານຫຼາຍແລ້ວເດ້ ເຫັນບໍ່ ລົດກະບະເຂົາເຈົ້າມາຕຽມລັດຊື້ກ້ວຍ ຊື້ມັນຕົ້ນ. ຂ້າງຫຼັງຂອງໝູ່ບ້ານຈະແປນເບິດແຖວນັ້ນ ກໍຄືສວນມັນຕົ້ນຫັ້ນ ເພິ່ນຈະໄຖຍົກລ່ອງຍົກຫຍັງ. ບັນຍາກາດພາຍໃນໝູ່ບ້ານໃນຍາມເຢັນ. ໂອ້ ສຽງງົວຮ້ອງຄັກໆເລີຍ ງົວພັນງາມເລີຍ. ບາງຄົນກະກຳລັງຈະກຽມກໍ່ເຮືອນ ເຫັນບໍ່ ອິດປູນ ເຂົາເຈົ້າເອົາມາ ຫີນ ກຽມເຮັດເຮືອນເຮັດຊານ. ຈະພາທຸກຄົນຍ່າງເລາະເບິ່ງບັນຍາກາດ ເປັນໝູ່ບ້ານແຄມສາຍນ້ຳເຊໂປນ. ໝູ່ບ້ານກວ້າງປະມານ 40-50 ຫຼັງຄາເຮືອນ. ໂອ້ ງົວໂຕງາມເນາະ ສອງໂຕ ໂຕເຖິກ ມັນຮ້ອງຄັກອະເລີຍ. ຊິໄປເບິ່ງງົວເພິ່ນກ່ອນ. ໂອ້ ມີເດີ່ນກະຕໍ້ຕະກໍ້ຢູ່ນີ້ ຄ່ຳໆນີ້ເຕະແຊວໆເດ້ເນາະ. ໂອ້ ພັນງາມເດ້ນີ້ ງົວພັນຫຍັງອັນນີ້ ສູງໆເດ້ ໂຕແມ່. ເຮົາເບິ່ງຄິດວ່າໂຕເຖິກ. ໂອ້ ມັນເຈັບຕີນເດ້ພີ່ນ້ອງເອີຍ. ໂອ້ ບັນຍາກາດໝູ່ບ້ານ ຈະມີຕົ້ນໄມ້ກິນໝາກຫຼາຍໆໄດ໋ ເພິ່ນປູກ. ສະບາຍດີພໍ່ ພາກັນນັ່ງເຮັດຫຍັງຢູ່? ລົມກັນເນາະ. ລົມກັນ ອາກາດຮ້ອນແຮງ. ເຮືອນແປ້ນຫຼາຍຫຼັງເລີຍເດ້ ສ່ວນຫຼາຍມີແຕ່ເຮືອນແປ້ນໝູ່ບ້ານນີ້. ໝູ່ບ້ານນີ້ຫ່າງຈາກເສັ້ນທາງໝາຍເລກ 9 ນີ້ບໍ່ໄດ້ໄກປານໃດ ປະມານ 1.5 ກິໂລແມັດນີ້ແຫຼະທຸກຄົນເອີຍ. ກໍຖືວ່າເປັນໝູ່ບ້ານທີ່ວ່າຕິດແປະກັບ ໃກ້ໆກັບຄວາມຈະເລີນຢູ່ເດ້ພີ່ນ້ອງເອີຍ ມີຮ້ານຄ້າຮ້ານຂາຍຢູ່ນີ້. ລະບົບໂຮງໝໍ ຖືວ່າເປັນເຈັບເປັນໄຂ້ ເພິ່ນຈະໄປໂຮງໝໍຢູ່ເມືອງເຊໂປນເລີຍ. ຂາຍຕຳບໍ່? ຂາຍຫຍັງ? ເຮັດຈ້າມຂາຍ. ໂດຍ. ໂອ້ ປາ ຊີ້ນງາມໆເນາະ. ຊີ້ນຫຍັງຫັ້ນ? ຊີ້ນງົວຫຼືຊີ້ນຄວາຍ? ງົວ. ອໍ ກຳລັງໃສ່ເຄື່ອງປຸງ. ແມ່ນແຫຼະ. ໂອ້ ເຄື່ອງເທດນີ້ເນາະ ກຳລັງເຮັດ. ໂດຍ ຈ້າມຕອນແລງນີ້ເລີຍບໍ່ນີ້? ແມ່ນແລ້ວ. ອໍ ໂອ້ ເພິ່ນຂາຍເຄື່ອງຂາຍຂອງເນາະ ມີທັງ ແມ່ນຈ້ະ ເຄື່ອງດອກເຄື່ອງດື່ມຫຍັງຄົບໝົດເລີຍ. ລູກສາວອັນນັ້ນນະ? ບໍ່ແມ່ນ ຫຼານ. ຫຼານ. ຕູ້ແຊ່ກໍມີຮອດສອງອັນແລ້ວເນາະ ຕູ້ແຊ່ແຂງນະ. ແມ່ນແລ້ວ. ຕູ້ແຊ່ນ້ຳກ້ອນ ໂຕໃຫຍ່ກັບໂຕຢືນນີ້ກໍອັນໜຶ່ງອີກ ສ່ຳຊິແຊ່ເບຍເນາະ. ຂາຍດີຢູ່ບໍ່? ໂດຍ. ມີຮອດຮັງຕໍ່ເນາະ ເອົາມາໂຊບໍ່ ຫຼືເອົາມາຂາຍເດ້? ເອົາມາໂຊຊື່ໆ. ອໍ ຕໍ່ຫົວເສືອຂ້າງໃນເລີຍນີ້. ຄັນວ່າຢາກຊື້ກໍຂາຍ. ໂອ້ຍ ພໍຖືກລາຄາກໍຂາຍເນາະ. ແມ່ນແລ້ວ. ນີ້ເດ້ ນີ້ກໍຫຼານບໍ່ນີ້? ຄົນແຖວບ້ານນີ້ແຫຼະ. ອໍ ມາຫຼິ້ນ ມາຫຼິ້ນເນາະ. ແມ່ລູກກໍໄຫ້ຢູ່ ຕື່ນແຕ່ນອນ. ອໍ ນອນຊ່ຳຄ່ຳ ເຮັດທຸກມື້ບໍ່ນີ້? ແມ່ນ. ອໍ ມື້ລະປະມານຈັກໄມ້ນີ້ເຮັດນີ້ ຫຼືວ່າໄລ່ເປັນກິໂລຫວາ? ຂ້ອຍປີ້ງ ບາງທີກໍ 30 ໄມ້ ໝົດແລ້ວກໍປີ້ງອີກ. ອໍ ປີ້ງໄວ້ຍາມມັນແຫ້ງເດ້. ບາງເທື່ອກໍ 30. ແມ່ນແຫຼະ. ບາງເທື່ອກໍ 30 ໄມ້. ແລງໆ ຈົນນີ້ຄວັນກຸ້ມໆ ແລ້ວນີ້ເນາະ. ບັນຍາກາດດີໆ ຂອບໃຈເດີ. ໂດຍ. ນີ້ແຄມທາງ ມີເສັ້ນທາງແລ່ນຜ່ານໜ້າບ້ານຂອງເພິ່ນ. ເສັ້ນທາງນີ້ກໍຈະເຂົ້າໄປໃນພຸ້ນແຫຼະ ຈົນຮອດແຄມແມ່ນ້ຳເຊໂປນພຸ້ນແຫຼະ. ດຽວລາວຈະພາທຸກຄົນຍ່າງເລາະໄປຈົນຮອດແຄມແມ່ນ້ຳ. ຄ່ຳໆ ຊ່ຳນີ້ນີ້ ຄົນເລີ່ມລົງໄປໃສ່ນ້ຳໃສ່ໃນ ໄປອາບນ້ຳອາບໃນຫຼາຍແລ້ວ ເຂົາເຈົ້າລົງໄປຫຼິ້ນ. ຊ່ວງນີ້ກໍຍັງຢູ່ໃນຊ່ວງສົງການ ຫຼືວ່າບຸນປີໃໝ່ລາວ. ໝູ່ບ້ານຈະມີສອງແຍກ ແຍກໄປທາງນີ້. ດຽວພາໄປເບິ່ງທາງນີ້ ແລ້ວຈັ່ງຄ່ອຍໆ ໂຄ້ງໄປທາງພຸ້ນ. ສະບາຍດີພໍ່ ເອົາຫຼານບໍ່? ພໍ່ແມ່ເພິ່ນໄປໃສ? ເຮັດຈ້ຳເອັນນີ້. ອໍ ໂອ້ ຜູ້ຊາຍເດ້ເນາະ. ຜູ້ຊາຍ. ໂດຍ ຂາວເນາະ. ເຮັດເອເປ້ ເອົານັ່ງຫຼິ້ນ. ໂອ້ ບັນຍາກາດຄັກອີ່ຫຼີເດ້. ປ້າ ບາງຄົນກໍມີເຮືອນກໍ່ ງາມເລີຍຢູ່ຈຸດນີ້. ເຫິງແລ້ວ ຫຼາຍປີແລ້ວ 2 ປີ 3 ປີບໍ່ໄດ້ເຂົ້າມາໝູ່ບ້ານນີ້. ເຂົ້າມາອີກບາດນີ້ເລີ່ມພັດທະນາຂຶ້ນຫຼາຍແລ້ວເດ້ພີ່ນ້ອງເອີຍ. ໂອ້ ຢູ່ນີ້ຮ້ານຄ້າເດ້ ຫຼັງສີຟ້ານີ້ ເຫັນຂາຍເຂົ້າສານ ຂາຍເຄື່ອງດື່ມ ຂາຍອີ່ຫຍັງ ແນວຢູ່ແນວກິນ ຫຼາຍອັນຫຼາຍແນວ. ເຮົາຊິຍ່າງໄປທາງນີ້. ໂອ້ ເພິ່ນກຳລັງເຮັດຫ້ອງນ້ຳຫ້ອງໃນໃໝ່ເດ້. ໝູ່ບ້ານນີ້ກຽມເລີ່ມຕົ້ນເຂົ້າສູ່ການພັດທະນາ ຢູ່ໃນຂັ້ນພື້ນຖານແລ້ວພີ່ນ້ອງເອີຍ. ເພາະວ່າເລີ່ມເຮັດຫ້ອງນ້ຳ ມີໂຮງຮຽນ ໄຟຟ້າ ມີຄື້ນອິນເຕີເນັດ. ໝູ່ບ້ານນີ້ເປັນໝູ່ບ້ານວິນເທດທີ່ວ່າໜ້າມາສຳຜັດກັບບັນຍາກາດເດ້. ໂອ້ ງົວຊົງນີ້ນີ້ ເພິ່ນຄືອັນ ໂອ້ ໂອ້ ແຖວນີ້ນີ້ມີສວນຫຼາຍເດ້ພີ່ນ້ອງເອີຍ. ເຂົາເຈົ້າເຮັດກະເສດຫຼາຍ ສ່ວນຫຼາຍປູກກ້ວຍນ້ຳວ້າ ແລ້ວກໍສວນມັນຕົ້ນ. ເຂົາເຈົ້າເລີຍຈັບງົວນີ້ລ້ຽງ ເຂົາຈະບໍ່ໄດ້ປ່ອຍງົວໃນແຖວນີ້ເດ້ ລ້ຽງຕະຫຼອດແລ້ງຕະຫຼອດຝົນເລີຍເດ້. ເຮືອນແປ້ນຫຼັງງາມໆ ເຮືອນໄມ້ຫຼັງບັກໃຫຍ່ ເປີດ ງົວລ້ຽງຕະຫຼອດເລີຍບໍ່ອ້າຍ ງົວແຖວນີ້? ລ້ຽງຕະຫຼອດເລີຍ. ບໍ່ໄດ້ປ່ອຍເລີຍບໍ່? ບໍ່ໄດ້ປ່ອຍ. ສວນຫຼາຍເນາະ ມີແຕ່ສວນກ້ວຍສວນອ້ອຍເນາະ ປ່ອຍກໍໝົດລະ ກິນກ້ວຍກິນອ້ອຍເຂົາເຈົ້າເນາະ. ງາມ ງົວຢູ່ບ້ານນີ້ເນາະ ເປັນເຮົາຈັບລ້ຽງບໍ່ນີ້? ເປັນງົວບ້ານ ງົວພື້ນບ້ານ ແຕ່ວ່າງາມເດ້ໂຕນີ້. ໂອ້ ສອງໂຕນີ້ງາມຄັກເລີຍ ສີຜິວມັນກ້ຽງຄັກເລີຍເດ້ພີ່ນ້ອງເອີຍ. ໂອ້ ບັນຍາກາດຄັກເລີຍນີ້ ຕາກຫຍັງນີ້ເອີຍ? ແມ່ນຫຍັງໃນຫຍັງເອີຍ? ໄປໝາກຖົ່ວນັ້ນ. ໝາກຖົ່ວ. ໃນໝາກຖົ່ວ. ໂອ້ ເອົາໄວ້ກິນບໍ່ນີ້ ຫຼືປູກ? ເອົາໄວ້ກິນ. ໂອ້ ປູກຢູ່ສວນນັ້ນເອົາ. ໂດຍ ເອີ້ນຖົ່ວ ຖົ່ວຂາວ ຖົ່ວດຳເນາະ. ໂດຍ. ຖົ່ວຂາວ ຖົ່ວດຳ. ຂອບໃຈເອີຍເດີ. ເຮົາເລາະໄປທາງນີ້ບັດນີ້ ໂດຍ. ຍັງບໍ່ໄດ້ສຸດເດ້ໝູ່ບ້ານນີ້ ຍັງຍາວໄປທາງນີ້ອີກ. ໂຄ້ງໆ ວັດໂຫລະມົນເລີຍ. ນີ້ເຮົາຈະເລາະໄປທາງນີ້. ສະບາຍດີ. ໂດຍ ຈະເປັນຜູ້ສາວບໍ່ ຫຼືເມຍເຂົາ? ເມຍແລ້ວ ກໍຜົວຕາຍປະ. ຜົວຕາຍປະ. ໂດຍ. ໂອ້ ສະແດງວ່າຍັງໂສດເດ້ດຽວນີ້ເນາະ. ໂດຍ. ໂອ້ ຂ້ອຍໄດ້ຊື່ບ່າວລັດ ໄດ້ຊື່ຂ້ອຍນະ. ເຈົ້າຊື່ຫຍັງນະ? ໄປນະ. ນັ້ນແຫຼະ ຊື່ແມວ. ຊື່ແມວ. ໂດຍ. ອໍ ເພິ່ນຍັງເປັນສາວໂສດປະຈຳໝູ່ບ້ານເດ້. ຜົວຕາຍຈັກປີແລ້ວຜົວ? ບໍ່ຮອດປີ ໄດ້ແຕ່ 7 ເດືອນ. ຫາກະໄດ້ 7 ເດືອນນີ້. ໂດຍ. ໂອ້ ເປັນຫຍັງ? ລາວເປັນປວດ ເປັນເບົາຫວານເປື່ອຍນະ. ໂອ້ ເປັນໂລກເບົາຫວານເປື່ອຍ. ທາງປາກ. ບັດນີ້ເຈົ້າຢູ່ກັບໃຜດຽວນີ້? ຢູ່ກັບລູກ. ມີລູກຈັກຄົນລະ? ລູກຫ້າຄົນ ສອງຄົນໄປວຽງແລ້ວ. ໂອ້ ໃຫຍ່ແລ້ວເນາະ. ໃຫຍ່ແລ້ວ. ຟັງວ່າໄປວຽງນະໃຫຍ່ແລ້ວ. ໂດຍ. ສອງຄົນບໍ່ໄປວຽງ? ສອງຄົນ. ໂອ້ ຜູ້ຊາຍ 17 ປີ. ໂດຍ. ຜູ້ຍິງ 20 ປີ. ຜູ້ຍິງ 20 ປີ. ໂດຍ. ໂອ້ ຍັງຢູ່ນຳຈັກຄົນດຽວນີ້? ຍັງຢູ່ນຳຢູ່ເຮືອນ? ສາມ. ຍັງຢູ່ສາມຄົນ. ໂດຍ. ຈັກປີຍັງຢູ່ນຳນີ້? ຜູ້ໜຶ່ງກະອາຍຸ 14 ຜູ້ຄົນນ້ອຍ ມີຜູ້ໜຶ່ງ. ອໍ ຜູ້ນີ້ເນາະ. ຜູ້ຊາຍກະອາຍຸ 12 ປີ. ຍັງຢູ່ນຳ. ຜູ້ໜຶ່ງກະ 8 ປີ ລູກລອຍ. ໂດຍ ໂດຍ. ອາຍຸຖ້ານຳລູກ ກິນນຳລູກນັ້ນແຫຼະ ດຽວນີ້ເນາະ. ໂດຍ. ອໍ ພວກຕາຍປະບໍ່ມີຫຍັງເລີຍ ຢູ່ແຕ່ເຮືອນພີ່ນ້ອງ. ດຽວນີ້ຢູ່ເຮືອນພີ່ນ້ອງເນາະ. ກໍເຮືອນໃຜລະ ພວກເຂົານີ້ມ້າງແລ້ວນະ. ນີ້ ອໍ ຢູ່ນອກນີ້. ໂດຍ. ໂດຍ ໂດຍ ອໍ ນີ້ເຮືອນເພິ່ນຢູ່ນີ້. ໂອ້ ນີ້ເນາະ. ໃຫ້ລູກໄປຫາເງິນຮັບຈ້າງ ເຂົາ. ໂອ້ ໂອ້ ໂດຍ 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 ເອົາ ສູ້ໆເດີ ເປັນກຳລັງໃຈໃຫ້. ຍັງໂສດເດ້ ເພິ່ນຕ້ອງການຄົນມາລ້ຽງລູກຊ່ອຍຢູ່ຕອນນີ້ນະ ພີ່ນ້ອງເອີຍ. ໃຜຢາກຈະອາສາມາລ້ຽງລູກຊ່ອຍກະຕິດຕໍ່ມາເດີ. ມີເບີໂທຢູ່ບໍ່? ມີແຕ່ເຟສ. ຊື່ເຟສບຸກແນວໃດ? ດຽວເອົາເຟສບຸກແຈກເພິ່ນ ພີ່ນ້ອງເອີຍ. ໃຜຢາກແອັດມາຈີບເພິ່ນກະແອັດມາຈີບໄດ້ເລີຍເດີ. ເພິ່ນຍັງໂສດ ອາຍຸ 39 ປີ ພີ່ນ້ອງເອີຍ ຍັງແจ๋ວ. ຢູ່ບ້ານແກ້ງທອງ ອັນນີ້ ຫ່າງຈາກຕົວເມືອງເຊໂປນປະມານ 10 ປາຍ 20 ກິໂລແມັດນີ້ແຫຼະ. ອໍ ດຽວຂໍອະນຸຍາດ ອັນນີ້ເນາະ. ໂດຍ. ນີ້ເຟສບຸກເພິ່ນຊື່ແມ່ແກ້ວຢູ່ຄົນດຽວເດີພີ່ນ້ອງນີ້. ແອັດເຂົ້າເປັນເພື່ອນເພິ່ນເລີຍ ແລ້ວກໍຈີບເລີຍເດີ. ໃຜຢາກຈະອາສາມາເປັນເຂີຍບ້ານແກ້ງທອງ ຢາກຈະມາລ້ຽງລູກຊ່ອຍເພິ່ນ ແອັດເຂົ້າມາຈີບໄດ້ເລີຍ. ເພິ່ນກໍບໍ່ເຖົ້າແລ້ວ ເພິ່ນຊິຊ່ອຍ. ມັກຢູ່ບໍ່ຜູ້ບ່າວໄທ? ຄັນສົມມຸດວ່າເປັນຜູ້ບ່າວຢູ່ເມືອງໄທ ມັກບໍ່? ຄັນເພິ່ນ ກໍມັກຄືກັນ. ໂດຍ ຄັນຜູ້ບ່າວຢູ່ອາເມລິກາເດ້ ຊິມັກຢູ່ບໍ່? ຢ້ານ ຢ້ານ ຄືຢ້ານ. ເອົາ ສົມມຸດເພິ່ນເວົ້າຄວາມລາວໄດ້ເດ້? ເປັນເວົ້າຄວາມລາວ ຢ້ານໄປໄກ. ໂອ້ ຢ້ານໄປໄກ. ບໍ່ ສົມມຸດວ່າເພິ່ນຢາກມາຢູ່ນຳຢູ່ບ້ານນີ້ ຊິເອົາບໍ່? ກໍເອົາ. ເອົາເນາະ. ໂອ້ ເຂົາລ້ຽງໄດ້. ໂດຍ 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 ເອົາ ຂໍໃຫ້ໂຊກດີເດີ. ໂດຍ. ຊິໄດ້ໄປເລາະໝູ່ບ້ານກ່ອນບັດນີ້. ຂອບໃຈ ຂອບໃຈ. ໂດຍ ສະບາຍດີ. ຊິເລາະໄປທາງນີ້ອີກບັດນີ້ນະ. ຈູດເລີຍບໍ່ເນີ້ຍ? ຕອນແລງຈູດ. ຕອນແລງມັນຈັ່ງບໍ່ລຸກແຮງປານໃດເນາະ. ຕອນນີ້ມັນຍັງແດດແຮງ ມັນຍັງອາກາດຮ້ອນນະ. ໂອ້ ບ້ານຄັກອີ່ຫຼີເດ້ ບັນຍາກາດກາງໝູ່ບ້ານ. ມັນເປັນຫີນແຮ່ ຫີນມະຄ້ອມ ຫີນແຮ່ມະຄ້ອມ ແລະມັນບໍ່ເຮັດໃຫ້ເປັນຕົມລະດູຝົນນີ້. ບໍ່ລັດເຂົ້າມາຊ່ວງ 2-3 ປີກ່ອນນະ ເຂົ້າມາລະດູຝົນແຫຼະ ບ້ານສະອາດຄັກເດ້. ເຮົາເຂົ້າໄປບາງໝູ່ບ້ານນີ້ ມັນບໍ່ເປັນດິນແບບນີ້ນີ້ ໂອ້ ລະດູຝົນມັນຢາກເປັນຂີ້ຕົມກາງໝູ່ບ້ານນີ້ ມັນຢາກເລອເທອະ. ອັນນີ້ນີ້ ໂອ້ ຄັກ ສະອາດຄັກເດ້. ຈະໃຫ້ເບິ່ງ ໂອ້ ຕົ້ນໝາກຕອງເນາະ ຕົ້ນນີ້ ປູ້ ແປ້ນຄັກເລີຍ ໄປຕາມນີ້. ນີ້ບັນຍາກາດ ໂອ້ ເຮືອນສາວໂສດ ສາວໂສດແມ່ໝ້າຍ ຜົວຕາຍປະເທິງພຸ້ນລະ. ຈະພາທຸກຄົນຍ່າງມາທາງນີ້. ໂອ້ ສະບາຍດີ. ເຮັດຫຍັງ ໄດ້ໜໍ່ໄມ້ບໍ່? ໂອ້ ເປັນຫຼາຍແລ້ວໜໍ່ໄມ້ເນາະ. ໜໍ່ໄມ້ຫຍັງ ໜໍ່ໄມ້ໄຜ່ບໍ່? ໂອ້ ປາໂທ້ ເອົາໄວ້ຂາຍບໍ່ ຫຼືກິນເອງນີ້ນະ? ແກງກິນ. ແກງກິນເອງເລີຍ. ໂອ້ ໄປຫາຢູ່ໃສ? ຢູ່ສວນ ຢູ່ສວນມັນ. ອໍ ອອກແລ້ວເນາະ ຢູ່ສວນມັນເນາະ. ຄິດວ່າຢູ່ຕາມແຄມເຊ ບໍ່ແມ່ນເນາະ? ບໍ່ ປູກມັນເດ້. ໂອ້ ເກັບເລີຍ. ປູກມັນລະເກັບມາເລີຍ ພໍໄດ້ແກງເນາະ. ພໍດີແລ້ວແລ້ງຍ້ອນໄດ້ນີ້ໄດ໋ ແກງໃສ່ປາແດກນົວໆ ປາໂທ້ ຄັກລະ. ໂດຍ ຂອບໃຈເດີ. ໄປເລາະໝູ່ບ້ານອີກບາດນີ້ພີ່ນ້ອງ. ໄດ້ຫອຍນຳເນາະ ຫອຍບໍ່ນີ້ ບໍ່ແມ່ນໃນມະຂາມ ຢູ່ໃນສະວິງນີ້. ປ້າ ແຫເພິ່ນຄັກເລີຍເນາະ ແຫເອັນສະວິງນີ້. ຈັກໂລນີ້? 2 ໂລເນາະ. ບ້ານປານ້ອຍ. ໂອ້ ແຖວນີ້ຄັກອີ່ຫຼີ ຕັ້ງເຮືອນຕັ້ງຊານໃສ່ນີ້ ແປນເຕີດ ແຕ່ບໍ່ຮູ້ວ່າເປັນດິນໃຜ ເນື້ອທີ່ດິນໃຜອັນນີ້. ໜ້າຈະເປັນຂອງບຸກຄົນໃດໜຶ່ງແຫຼະນີ້ ຕັ້ງເຮືອນໃສ່. ມີເງິນເດ້ ຂໍຊື້ນຳເພິ່ນປະໄວ້ ເອົາໄວ້ຕັ້ງເຮືອນຕັ້ງຫຍັງ. ເບິ່ງ ຖາມແມ່ເຖົ້າໜຶ່ງ. ສະບາຍດີແມ່. ດິນນີ້ດິນບ້ານບໍ່ ດິນບຸກຄົນ? ດິນບ້ານ. ອໍ ດິນລວມບ້ານເນາະ. ໂດຍ ດິນບຸກຄົນຕັ້ງເຮືອນໃສ່ໝົດແລ້ວເນາະ. ຫາກເບິ່ງນີ້ຍັງວ່າງຫຼາຍຢູ່ເນາະ. ວ່າງ ເຂົາບໍ່ໄດ້ຕັ້ງ ນ້ຳຖ້ວມ. ອໍ ນ້ຳຖ້ວມບໍ່ບ່ອນນີ້ນະ? ເຈົ້າ. ໂອ້ ນ້ຳເຊນີ້ເດ້ຍື່ງຂຶ້ນມາເນາະ. ເຈົ້າ. ໂອ້ ໂດຍ ຂອບໃຈແມ່ເດີ. ນີ້ທຸກຄົນ ນ້ຳຖ້ວມ ນ້ຳເຊມັນຍື່ງຂຶ້ນມາ ນ້ຳເຊໂປນຍື່ງຂຶ້ນມາ. ໂອ້ ຄັກອີ່ຫຼີ ແປນຄັກອີ່ຫຼີ. ຄັນນ້ຳບໍ່ຖ້ວມນີ້ຄັກແລ້ວນີ້ ຕັ້ງເຮືອນໃສ່. ໂອ້ ບັນຍາກາດຄັກຫຼາຍ. ພາມາເບິ່ງບັນຍາກາດສາຍນ້ຳເຊໂປນ. ມັນມີສອງທ່າເດ້ ທ່າໂຕນີ້ທ່າໜຶ່ງ ແລະ ທ່າເໜືອພຸ້ນອີກທ່າໜຶ່ງ ຢູ່ພຸ້ນທ່າໜຶ່ງແຫຼະພີ່ນ້ອງ. ທ່ານີ້ເບິ່ງຊິຄືຊິບໍ່ມີຄົນຫຼາຍດອກ. ຄັນທ່າເໜືອນີ້ແນ່ນອນ ຄົນລົງຫຼິ້ນນ້ຳຫຼາຍຂະໜາດແຫຼະ ອາກາດຮ້ອນໆແບບນີ້. ໂອ້ ຕົ້ນໝາກລະມຸດເພິ່ນ ງ່ອຍແຄມເຊຄັກອີ່ຫຼີ. ນ້ຳພັດຈົນວ່າເຫັນແຕ່ຮາກແຊກໆຢູ່. ໂອ້ໂຕ ຜູ້ສາວອາບນ້ຳຢູ່ລຸ່ມ. ໂອ້ ໂອ້ ຄັກເລີຍບັນຍາກາດ. ແບ້ກໍຫຼາຍໆ ມັນມັກຢູ່ແບບນີ້ໄດ໋ ແບ້ໄດ໋ ເຂົາເຈົ້າມັກຢູ່ແບບນີ້. ໂອ້ ຄັນນ້ຳບໍ່ຖ້ວມໃນຕັ້ງເຮືອນຕາມແຄມເຊນີ້ກໍຄັກເດ້ນີ້. ວ່າທຸກຄົນເຮັດຫຍັງ? ບ່າວລັດເຫັນທຳອິດ ບ່າວລັດຄິດວ່າກ້ອນຫີນ ຕອນນັ້ນນະຄິດວ່າກ້ອນຫີນ ທີ່ແທ້ຝູງຄວາຍແມບນ້ຳ ພີ່ນ້ອງ. ດຽວຈະຊູມໃຫ້ເບິ່ງ ໂອ້ນ ແມບນ້ຳຢ່າງສະບາຍໂອລາເລີຍ. ຄວາຍຫຼາຍໂຕ ປະມານ 10 ໂຕ 10 12 13 ໂຕພຸ້ນລະ. ໂອ້ ພຸ້ນ ມີແຕ່ໂຕໃຫຍ່ໆໝົດ. ບັນຍາກາດລຳນ້ຳເຊໂປນ. ໂອ້ ສາຍພູທາງມ່ານງາມຂະໜາດເລີຍ. ເຂົາເຈົ້າອາບນ້ຳ. ໂຕ ງົວສັບລາບຢູ່ ຫຼາຍເດ້ງົວນີ້. ເຮືອອາລູມິນຽມຕັ້ງແຕ່ສະໄໝສົງຄາມມາເດ້ນີ້ ຊິ້ນສ່ວນໂລຫະຕັ້ງແຕ່ສະໄໝສົງຄາມ ເພິ່ນເອົາມາເຮັດເຮືອຮັບໃຊ້ ຫາປູຫາປາໄປໄຮ່ໄປສວນ. ອັນນີ້ຂາ ເຄື່ອງມືຫາປາຊະນິດໜຶ່ງ ແບບທີ່ວ່າເອົາລົງໄປແຊ່ໄວ້ຢູ່ໃນບຶງໃນຄອງ ສ່ວນຫຼາຍກໍມັກແຊ່ຕາມລຳນ້ຳເຊ ເຂົາເຈົ້າມັກແຊ່ ແລ້ວເອົາຟົດໄມ້ຟົດຫຍັງ ງ່າໄມ້ງ່າຫຍັງ ບາງຄົນກໍມີກະດູກສັດກະດູກຫຍັງ ເອົາໄປຖິ້ມໄວ້ໃນຫັ້ນປະມານສັກ 4-5 ມື້ ຫຼື ອາທິດໜຶ່ງ ແລ້ວກໍດຶງຂຶ້ນ ໃຊ້ແຮງງານຄົນປະມານສອງຄົນນີ້ແຫຼະ ຢູ່ຟາກນັ້ນໜຶ່ງຄົນ ແລ້ວກໍຟາກນີ້ໜຶ່ງຄົນ ດຶງຂຶ້ນມາ. ນີ້ຄືວິທີການດັກຈັບປາຂອງຊາວບ້ານ ສືບທອດກັນມາຕັ້ງແຕ່ບັນພະບຸລຸດ. ໂອ້ ລູກມັນໂຕບັກໃຫຍ່ໆເບິດເລີຍ ສຸນັກ ລູກສາມໂຕ ໂຕໃຫຍ່ເບິດເລີຍ ສາມສີ່ໂຕ ຍັງກິນນົມເສີຍ. ບັນຍາກາດລຳນ້ຳ ທ່ານ້ຳ ຢູ່ທາງທິດເໜືອຂອງໝູ່ບ້ານ. ປາໂທ້ ຄັກເລີຍ. ຜູ້ຄົນລົງອາບນ້ຳອາບໃນຫຼາຍ ເຂົາເຈົ້າລົງໄປຫຼິ້ນນ້ຳ ເຫັນບໍ່ ແຊວໆຢູ່ພີ່ນ້ອງເອີຍ. ໂອ້ ສາຍນ້ຳເຊໂປນເຫີດແຫ້ງຫຼາຍຢູ່ແຖວນີ້. ໂອ້ ເກືອບຂາດຫວັງເລີຍພີ່ນ້ອງ. ພໍຮອດລະດູຝົນນີ້ກໍຈົນຢາກຖ້ວມຮອດບ້ານ. ຂາດັງນີ້ກຳລັງມີການຜະລິດ ກຳລັງມີການຜະລິດຂາດັງນີ້ ເຄື່ອງມືຫາປາຫຼັງນີ້ບໍ່ທັນໄດ້ສຳເລັດເທື່ອ. ຊາວບ້ານເຂົາເຈົ້າມີງົວຫຼາຍຂະໜາດເລີຍເດ້ ແຊວໆຢູ່.